ມື້ນີ້ເຮົາກໍມາຮອດຮ້ານກາເຟສະຫະກອນ ອັນທີ່ວ່າເຂົາເຈົ້າຣີວິວຢູ່ນຳຢູທູບດັງໆ ເປັນຮ້ານກາເຟເຮືອນຮ້າງໆຫັ້ນນະ. ງາມ ຄັກໆໆຫຼາຍ ທຳເລມັນຄັກ ແລ້ວມັນກໍເປັນແບບຄືຢູ່ໃນຍຸກທີ່ວ່າອັນນັ້ນ ຄັກແຮງ ງາມໆ. ເຮົາຊິຍ່າງລຽບໆໃຫ້ເບິ່ງເດີ ຂໍໂທດຫຼາຍໆເດີ ອັນນັ້ນ ຍ່າງແລ້ວມັນຈະສັ່ນໜ້ອຍໜຶ່ງ ກ້ອງເຮົາຈະບໍ່ໄດ້ມີການສັ່ນສະເທືອນເດ້. ນີ້ເດ້ ຄັກແຮງ ຮ້ານກາເຟເຮືອນຮ້າງບໍ່? ແກ້ວແບບເຂົ້າມາແລ້ວມັນສຳຜັດແບບຄືຢູ່ໃນຍຸກອັນນັ້ນນະ. ດຽວຈັກໜ້ອຍເຮົາເຂົ້າໄປເລາະເບິ່ງນັ້ນເນາະ ເບິ່ງເຮົາຍ່າງໄປທາງຫຼັງເບິ່ງ ແບບມັນ ນີ້ ອັນນີ້ແມ່ນທາງຫຼັງຮ້ານກາເຟເດີ ຫ້ອງນ້ຳ ມັນເປັນຈັ່ງຊີ້ເນາະ ເປັນເຮືອນເກົ່າໆເຂົາເຈົ້າ ຄັກຫຼາຍ ຄັກຫຼາຍ ຫ້ອງນ້ຳມັນຢູ່ທາງຫຼັງ. ນີ້ ຮ້ານກາເຟອັນນີ້ຄັກ ກາເຟກໍກິນອີ່ມແລ້ວມາ. ໂອ້ ຖ້ວຍກາເຟນີ້ ຖ້ວຍກາເຟ. ໂອ້ ແຕ່ 1971 ເນາະ ອັນນີ້ເຮືອນແບບສົງຄາມ ແຕ່ສະໄໝສົງຄາມ ງາມຫຼາຍໆ ທາງໃນມັນ. ດຽວຈະຍ່າງລອບໆ ອັນນີ້ມັນຢູ່ໃນຮ້ານ ມັນຄັກຫຼາຍເດີ ເກົ່າຢູ່ ແຕ່ວ່າຄົນລູບກໍຈົນເຫຼື້ອມເບິດແລ້ວເດ້ນີ້ນະ. ໂອ້ຍ ຄັກ ເກົ່າຢູ່ ແຕ່ຄົນລູບກໍຈົນເຫຼື້ອມເດ້. ນີ້ ເຢັນດີເດ້ ແບບບັນຍາກາດມັນບັກຄັກໆເລີຍນະ. ສັ່ງຢູ່ນີ້ກໍໄດ້ນີ້. ຂ້ອຍຢາກໄດ້ແບບນີ້ແຫຼະ ຢາກຫາກາເຟ ເນາະ. ຂ້ອຍຊິ